ສະບາຍດີ Top in Lao. ແມ່ນ້ຳມີຄວາມສຳຄັນ ແລະ ຈຳເປັນສຳລັບສິ່ງທີ່ມີຊີວິດທຸກຊະນິດ. ແມ່ນ້ຳນອກຈາກຈະເປັນບ່ອນຢູ່ອາໄສຂອງສັດນ້ຳແລ້ວ, ຍັງປຽບເໝືອນສາຍເລືອດທີ່ຊ່ອຍຫຼໍ່ລ້ຽງຜູ້ຄົນໃນສອງຟາກຝັ່ງ. ປະເທດລາວເປັນປະເທດທີ່ມີຕາໜ່າງແມ່ນ້ຳລຳເຊໜາແໜ້ນ. ນອກຈາກແມ່ນ້ຳຂອງ ເຊິ່ງເປັນແມ່ນ້ຳສາຍຫຼັກຂອງລາວແລ້ວ, ຍັງມີສາຂາຂອງມັນອີກຈຳນວນໜຶ່ງທີ່ມີຄວາມສຳຄັນຕໍ່ການດຳລົງຊີວິດຂອງຄົນລາວເຮົາ. ມື້ນີ້ເຮົາຈະພາມາຮູ້ຈັກກັບ 14 ແມ່ນ້ຳສາຂາຂອງແມ່ນ້ຳຂອງໃນລາວ. ຖ້າບໍ່ຢາກພາດຄລິບໃໝ່, ຢ່າລືມກົດຕິດຕາມ ແລະ ກົດກະດິ່ງນຳເດີ້. ໜຶ່ງ, ນ້ຳອູ ມີຄວາມຍາວ 448 ກິໂລແມັດ, ກຳເນີດມາຈາກສາຍພູພາກເໜືອຂອງບ້ານລານຕຸ້ຍ ເມືອງຍອດພູ ແຂວງຜົ້ງສາລີ ແລ້ວປ່ອງໃສ່ແມ່ນ້ຳຂອງຢູ່ເມືອງປາກອູ ແຂວງຫຼວງພະບາງ. ສອງ, ນ້ຳທາ ມີຄວາມຍາວ 325 ກິໂລແມັດ, ກຳເນີດຈາກສາຍພູບໍ່ເຕັນ ຊາຍແດນລາວຈີນ, ໄຫຼຜ່ານແຂວງຫຼວງນ້ຳທາ ແລ້ວປ່ອງໃສ່ແມ່ນ້ຳຂອງຢູ່ເມືອງປາກທາ ແຂວງບໍ່ແກ້ວ. ສາມ, ນ້ຳແບງ ມີຄວາມຍາວ 215 ກິໂລແມັດ, ກຳເນີດມາຈາກສາຍພູບ້ານນາປາ ແຂວງອຸດົມໄຊ ແລ້ວປ່ອງໃສ່ແມ່ນ້ຳຂອງທີ່ເມືອງປາກແບງ ແຂວງອຸດົມໄຊ. ເປັນແມ່ນ້ຳທີ່ມີຮ່ອງນ້ຳແຄບ ແລະ ມີແກ້ງຕາດຫຼາຍ, ບໍ່ສະດວກໃນການເດີນເຮືອ. ສີ່, ນ້ຳເຊືອງ ມີຄວາມຍາວ 150 ກິໂລແມັດ, ໄຫຼຜ່ານແຂວງຫຼວງພະບາງ ແລ້ວປ່ອງໃສ່ແມ່ນ້ຳຂອງຢູ່ເມືອງປາກເຊືອງ ແຂວງຫຼວງພະບາງ. ຫ້າ, ນ້ຳຄານ ມີຄວາມຍາວ 190 ກິໂລແມັດ, ກຳເນີດຈາກຊາຍແດນລະຫວ່າງແຂວງຊຽງຂວາງ, ແຂວງຫົວພັນ ແລະ ແຂວງຫຼວງພະບາງ, ໄຫຼຜ່ານແຂວງຫຼວງພະບາງ ແລ້ວປ່ອງໃສ່ແມ່ນ້ຳຂອງທີ່ເມືອງຫຼວງພະບາງ. ຫົກ, ນ້ຳງື່ມ ມີຄວາມຍາວ 354 ກິໂລແມັດ, ກຳເນີດຈາກຕີນພູບ້ານໜອງເປັດ ເມືອງແປກ ແຂວງຊຽງຂວາງ ແລ້ວໄຫຼຜ່ານທົ່ງພຽງວຽງຈັນ, ປ່ອງໃສ່ແມ່ນ້ຳຂອງຢູ່ເມືອງປາກງື່ມ ນະຄອນຫຼວງວຽງຈັນ. ເຈັດ, ນ້ຳງຽບ ມີຄວາມຍາວ 140 ກິໂລແມັດ, ໄຫຼຈາກແຂວງຊຽງຂວາງ ແລ້ວປ່ອງໃສ່ແມ່ນ້ຳຂອງຢູ່ເມືອງປາກຊັນ ແຂວງບໍລິຄຳໄຊ. ແປດ, ນ້ຳຊັນ ມີຄວາມຍາວ 115 ກິໂລແມັດ, ໄຫຼຈາກແຂວງຊຽງຂວາງ ຜ່ານແຂວງບໍລິຄຳໄຊ ແລະ ປ່ອງໃສ່ແມ່ນ້ຳຂອງທີ່ເມືອງປາກຊັນ ແຂວງບໍລິຄຳໄຊ. ເກົ້າ, ນ້ຳກະດິງ ມີຄວາມຍາວ 103 ກິໂລແມັດ, ກຳເນີດຈາກສາຍພູຫຼວງ ໄຫຼຜ່ານແຂວງບໍລິຄຳໄຊ ແລ້ວປ່ອງໃສ່ແມ່ນ້ຳຂອງທີ່ເມືອງປາກກະດິງ ແຂວງບໍລິຄຳໄຊ. 10, ນ້ຳຫີນບູນ ມີຄວາມຍາວ 130 ກິໂລແມັດ, ເກີດຈາກພູຫີນປູນພາກເໜືອຂອງແຂວງຄຳມ່ວນ, ໄຫຼປ່ອງໃສ່ແມ່ນ້ຳຂອງຢູ່ເມືອງຫີນບູນ ແຂວງຄຳມ່ວນ. 11, ເຊບັ້ງໄຟ ມີຄວາມຍາວ 239 ກິໂລແມັດ, ກຳເນີດຈາກສາຍພູຫຼວງ ເຂດເມືອງບົວລະພາ ແລ້ວປ່ອງໃສ່ແມ່ນ້ຳຂອງ ຢູ່ທາງຕອນໃຕ້ຂອງເມືອງໜອງບົກ ແຂວງຄຳມ່ວນ. 12, ເຊບັ້ງຫຽງ ມີຄວາມຍາວ 338 ກິໂລແມັດ, ເກີດຈາກພູດົງເຈິນທີ່ປະເທດຫວຽດນາມ, ໄຫຼຜ່ານທົ່ງພຽງສະຫວັນນະເຂດ ແລ້ວປ່ອງໃສ່ແມ່ນ້ຳຂອງຢູ່ບ້ານເປືອຍຂາວ ແຂວງສະຫວັນນະເຂດ. 13, ນ້ຳເຊໂດນ ມີຄວາມຍາວ 192 ກິໂລແມັດ, ໄຫຼຈາກແຂວງເຊກອງ ຜ່ານແຂວງສາລະວັນ ສູ່ເມືອງປາກເຊ ແຂວງຈຳປາສັກ. 14, ເຊກອງ ມີຄວາມຍາວ 320 ກິໂລແມັດ, ກຳເນີດຈາກເຂດຕາເວັນອອກຂອງສາຍພູຫຼວງ, ໄຫຼຜ່ານແຂວງສາລະວັນ, ເຊກອງ ແລະ ອັດຕະປື, ແລ້ວປ່ອງໃສ່ແມ່ນ້ຳຂອງທີ່ເມືອງຊຽງແຕງ ປະເທດກຳປູເຈຍ.